ຈັນເປັນດາວບໍລິວານພຽງດວງດຽວຂອງໂລກ, ຈັດເປັນບໍລິວານຂະໜາດໃຫຍ່ລຳດັບທີຫ້າ, ມີລັກສະນະເປັນຮູບໜ່ວຍໄຂ່ຄ້າຍຄືກັບໂລກ. ດວງຈັນມີໄລຍະຫ່າງຈາກໂລກ ນັບຈາກສູນກາງຫາສູນກາງປະມານ 384,403 ກິໂລແມັດ, ທຽບເທົ່າກັບ 30 ເທົ່າຂອງເສັ້ນຜ່າສູນກາງຂອງໂລກ. ດວງຈັນເຄື່ອນທີ່ອ້ອມໂລກ ຈາກທິດຕາເວັນຕົກໄປຫາທິດຕາເວັນອອກ, ໂດຍການເຄື່ອນທີ່ໄປທາງທິດດຽວກັນກັບການໝູນອ້ອມຕົວຂອງໂລກ ແລະ ຍັງຕິດກັບໂລກໄປໃນລະຫວ່າງທີ່ໂລກໂຄຈອນອ້ອມດວງຕາເວັນ. ນັກດາລາສາດໄດ້ສົມມຸດຖານທິດສະດີການກຳເນີດຂອງດວງຈັນວ່າ ໂລກກັບດວງຈັນເກີດມາພ້ອມກັນ ຈາກກຸ່ມກ້ອນກາສຂະໜາດໃຫຍ່ຂອງເນບິວລາ ຕົ້ນກຳເນີດຂອງລະບົບສຸລິຍະ. ດວງຈັນແຕກຕົວອອກຈາກໂລກ ໃນຂະນະທີ່ໂລກກຳລັງເປັນຮູບຮ່າງຂຶ້ນ. ໂລກມີການໝູນອ້ອມຕົວມັນຢ່າງໄວ, ເຮັດໃຫ້ມວນສານບາງສ່ວນຫຼຸດກາຍເປັນດວງຈັນ, ແລ້ວດວງຈັນກໍໂຄຈອນເຂົ້າໃກ້ໂລກ, ຈຶ່ງຖືກໂລກດູດຈັບເອົາໄວ້ເປັນບໍລິວານ. ໂລກຖືກວັດຖຸຂະໜາດໃຫຍ່ຫຸ້ມຕຳ, ເຮັດໃຫ້ມວນສານບາງສ່ວນຫຼຸດກະຈາຍອອກ ແລ້ວລວມຕົວກັນເກີດເປັນດວງຈັນພາຍຫຼັງ. ໂລກເຮົາສາມາດເຫັນດວງຈັນພຽງດ້ານດຽວ ຍ້ອນດວງຈັນດ້ານທີ່ໄດ້ຮັບແສງສະຫວ່າງຈາກດວງອາທິດປິ່ນເຂົ້າຫາໂລກ. ດວງຈັນມີການໝູນປິ່ນອ້ອມຕົວມັນ ເທົ່າກັບການປິ່ນອ້ອມໂລກ. ດັ່ງນັ້ນ ເຮົາຈຶ່ງສາມາດເຫັນດວງຈັນພຽງແຕ່ດ້ານດຽວ. ການເກີດເດືອນຂຶ້ນເດືອນແຮມຂອງດວງຈັນ ແມ່ນເກີດຈາກການໝູນປິ່ນຂອງດວງຈັນບ່ຽງຂອງໂລກ ແລະ ດວງຕາເວັນ. ພາກສ່ວນຂອງດວງຈັນຈຶ່ງໄດ້ຮັບແສງຈາກດວງຕາເວັນ ດ້ານທີ່ປິ່ນເຂົ້າຫາດວງຕາເວັນກໍຈະແຈ້ງສະຫວ່າງ, ສ່ວນທີ່ດ້ານກົງກັນຂ້າມກໍຈະມືດ. ໃນຂະນະທີ່ດວງຈັນໂຄຈອນອ້ອມໂລກ, ໂລກກໍເຄື່ອນທີ່ໄປພ້ອມ. ດັ່ງນັ້ນ ດວງຈັນເຄື່ອນທີ່ມາໃກ້ດວງ ເຄື່ອນທີ່ໄປພ້ອມ. ດັ່ງນັ້ນ ດວງຈັນເຄື່ອນທີ່ມາໃກ້ດວງຕາເວັນທີ່ສຸດ. ເຮົາຈຶ່ງເອີ້ນເດືອນເພັງ ຫຼື ຂຶ້ນ 15 ຄ່ຳ. ໃນຊ່ວງທີ່ເຮົາເຫັນດວງຈັນແຈ້ງເຕັມດວງ ແລ້ວດວງຈັນກໍໂຄຈອນອ້ອມໂລກເຂົ້າໃກ້ດວງຕາເວັນທຸກມື້. ສ່ວນດວງຈັນທີ່ແຈ້ງກໍຈະຄ່ອຍໆຈາງລົງຈົນຫາຍໄປ. ເມື່ອດວງຈັນຢູ່ລະຫວ່າງຕຳແໜ່ງໂລກ ແລະ ດວງຈັນໃນ ໃນຊ່ວງນີ້ເຮົາຈະເຫັນດວງຈັນແຈ້ງເຕັມດວງ ແລ້ວດວງຈັນກໍໂຄຈອນອ້ອມໂລກ ເຂົ້າໃກ້ດວງຕາເວັນທຸກມື້. ສ່ວນທີ່ແຈ້ງຂອງດວງຈັນກໍຈະຄ່ອຍໆຈາງລົງຈົນຫາຍໄປ. ເມື່ອດວງຈັນຢູ່ລະຫວ່າງຕຳແໜ່ງໂລກ ແລະ ດວງຕາເວັນ ໃນໄລຍະດວງຈັນຢູ່ໃກ້ດວງຕາເວັນທີ່ສຸດ ເຮົາເອີ້ນເດືອນດັບ ຫຼື ແຮມ 15 ຄ່ຳ.